ບ້ານສະກີນີ້ ປ.5 ຢູ່ບ້ານສະກີເລີຍ ໄປຕໍ່ຢູ່ໃສລູກຫຼ້າ? ບ້ານດົງ ແຕ່ບໍ່ມີລົດໄປ. ອໍ ຕ້ອງຂີ່ລົດໄປບ້ານດົງ. ຄົນແຖວນີ້ຕ້ອງໄປຮຽນຢູ່ບ້ານດົງເບິດເນາະລູກເນາະ ຮຽນ ມ. ເນາະ. ຢູ່ບ້ານດົງນີ້ມັນມີຮອດ ມ.7 ເນາະ. ອໍ ໂດຍ ຊຸມຫຼານກໍຄິດວ່າຄັນຈົບ ປ.5 ຄັນສົມມຸດວ່າມີລົດຈັກ ມີຫຍັງແດ່ກໍໄປຕໍ່ບໍ່? ອໍ ໂດຍ ຈຸດຊື່ກໍປະມານ 130,000. ຮະ? ຈົດຊື່ຊື່ໆ ເຂົ້າໂຮງຮຽນນີ້ 130,000. ອໍ ຈົດຊື່ ທີ່ວ່າເຮົາຊິໄປສະໝັກຮຽນ. ໂດຍ ສະໝັກຮຽນຢູ່ຫ້ອງ ມ. 1 ມ.1 ນີ້ 120,000 ຄ່າຊຸດບໍ່ກ່ຽວ. ອັນນັ້ນແມ່ນບໍ່ກ່ຽວ ຄ່າຊຸດ ທຸກຢ່າງບໍ່ກ່ຽວນັ້ນລະເນາະ. ໂດຍ ແຕ່ຄ່າໄຟຄ່ານ້ຳເຂົາເກັບໝົດເລີຍ. ອໍ ຄ່ານ້ຳຄ່າໄຟ ຄ່ານັ້ນຄ່ານີ້. ໂອ້ ໂດຍ ເຈົ້າ ສະບາຍດີເດີ. ອັນນີ້ເປັນພໍ່ໃຜຊະນີ້ນະ? ພໍ່ບັກໄກ່. ນ້າບ່າວບໍ່? ໂດຍ. ອໍ ນ້າບ່າວ ອັນຜູ້ທຸນແຕ່ງເມຍມາເຮືອນຫຼັງນັ້ນບໍ່? ໂດຍ. ໂອ້ ໂດຍ ມະຂາມຫວານນີ້ ມະຂາມສົ້ມ? ມະຂາມຫວານ. ມະຂາມຫວານ ຫວານສ່ຳໃດ? ຫວານເພິ່ນກັບຫວານເຮົາມັນຊິແຕກຕ່າງກັນສ່ຳໃດພີ່ນ້ອງເດີ. ດຽວຂໍອະນຸຍາດຊິມກ່ອນ. ໂດຍ ຫວານອີ່ຫຼີ ຫວານຢູ່ ກໍຖືວ່າໂອເຄເລີຍລະ. ອາຈານລາວມາກິນ ມາເດີອາຈານ ມາຊຽງກິນມະຂາມ ກິນມະຂາມສຸກ. ໂດຍ ພີ່ນ້ອງເອີຍ ເອົ້າ ມີແຕ່ວ່າ ຢ້ານວ່າເພິ່ນ ອັນນີ້ພີ່ນ້ອງມາກັນສາມຄົນ ອັນ ໄດ້ເວລາແລ້ວລະ ຢ້ານເພິ່ນ ອັນນີ້ຢ້ານມັນຄ່ຳເນາະພີ່ນ້ອງເນາະ. ຕຸງກໍບໍ່ໄດ້ຊື້ຫຍັງມາຝາກ ມີແຕ່ວ່າຊິເອົາເງິນໃຫ້ຄ່າໂຮງຮຽນເດີລູກເດີ ມື້ແລງມື້ອື່ນເດີ. ພາກັນໄປ ໄດ້ຄົນເທົ່າໃດເກາະ? ສົມມຸດວ່າລຸງໃຫ້ຄົນລະ 50 ນີ້ ຊຸມຫຼານນີ້ຊິໄດ້ຈັກມື້? ຮະ? ບໍ່ຮູ້ຄືກັນ. ໄດ້ບໍ່ 2 ອາທິດ? ໜ້າຈະໄດ້. ບໍ່ໄດ້ ເຮົາວ່າ ມີເງິນຫຼາຍກໍໃຊ້ຫຼາຍ. ລຸງຄືກັນ ຄັນມີລຸງມີເງິນຫຼາຍກໍລຸງກໍໃຊ້ຫຼາຍ. ຊື້ນ້ຳຊື້ໃນ ພໍໄດ້ກິນ ພໍບໍ່ໄດ້ຊ້ອມປາກໝູ່ເນາະ. ໂດຍ ເພາະວ່າແຕ່ງກິງລາວບໍ່ຢູ່ ມີແຕ່ໃຫ້ສອງສາວນີ້ແຫຼະ ສອງສາມມື້ພຸ້ນແຫຼະຈັ່ງມາ. ໂອ້ ໂດຍ ໂອເຄ ເອົາ ມີແຕ່ວ່າລຸງບໍ່ໄດ້ຊື້ຫຍັງມາຝາກ ເອົາເງິນໃຫ້ ເອົາ. ຂອບໃຈ ເນາະ. ຂອບໃຈ. ໂດຍ ເອົາ ຜູ້ນັ້ນໄດ້ບໍ່ຂອບໃຈວ່າຊະ ຜູ້ນັ້ນນະ. ແບ່ງກັນຄົນລະເຄິ່ງເດີ ສີກກັນເດີນາງເດີ ສີກເຄິ່ງນະລູກເດີ. ໂດຍ ສະບາຍດີລູກຫຼ້າ. ສະບາຍດີ. ໂດຍ ໄປໃສມາມື້ນີ້? ຢູ່ເຮືອນ. ຢູ່ເຮືອນ. ໂດຍ. ບໍ່ໄດ້ໄປຂົນມັນບໍ່? ບໍ່. ເອົາເກັບແລ້ວແຕ່ມື້ວານ. ໂດຍ. ອໍ ໂດຍ ມື້ນີ້ງຽບແດ່ເດີພີ່ນ້ອງເດີ ເພາະວ່ານ້ອງໆເພິ່ນບໍ່ໄດ້ໄປກົນມັນເນາະຫຼ້າເນາະ. ໂດຍ. ຢູ່ຈັກຄົນມື້ນີ້? ສອງຄົນ. ຢູ່ສອງຄົນ. ແຕງໄທໄປໃສອະ? ແຕງຈິງ ແຕງຈິງໄປໄຫວ້ແມ່ ໄປໄຫວ້ແມ່. ຮະ? ອໍ ໄປບ້ານພໍ່ລາວບໍ? ໂດຍ. ໂດຍ ສະບາຍດີເດີ ສະບາຍດີ. ໂດຍ ພີ່ນ້ອງເອີຍເນາະ ພໍດີວ່າແວະວຽນເຂົ້າມາຫາທາງນ້ອງໆເພິ່ນ ທາງນ້ອງລຽງແດ່ ມື້ນີ້ກໍໄດ້. ໂອ້ ຫຼາຍຄົນເນາະ ຢູ່ກັນເນາະ. ລູກສາວໄປໃສມື້ນີ້ນະ? ເມືອສະຫວັນ. ໄປຫາພໍ່ ໄປກັບພໍ່? ໂດຍ. ອໍ ໄປຫາຍ່າ. ໄປໄຫວ້ແມ່. ໄຫວ້ແມ່ແນວໃດ? ໄປໄຫວ້ແມ່ເຖົ້າ ແມ່ເຖົ້າເສຍ. ອໍ ວັນຄົບຮອບແມ່ເຖົ້າລະເດ້. ໂອ້ຍ ໂດຍ ອ່ະ ຂໍອະນຸຍາດໜີບໄມນີ້ລະ. ແມ່ເຖົ້າ ອັນແມ່ຂອງຜົວເຈົ້າບໍ? ແມ່ນ. ອໍ ໂດຍ ຍ່າ ທິດໜ້າພຸ້ນແຫຼະລະມາ. ຮະ? ທິດໜ້າພຸ້ນແຫຼະ. ອາທິດໜ້າ. ໂດຍ. ແຕ່ວ່າເປັນສາວອັນອອນລາຍຢູ່ສະຫວັນເລີຍໄປຈັກ ໄປທີ່ນີ້ນະເນາະ. ບໍ່ແມ່ນສົ່ງລູກລົງໄປຮຽນນັ້ນມາຂາຍອອນລາຍໄປຈັກດອກອັນນີ້ບໍ? ບໍ່ແມ່ນ ບໍ່ມີເງິນດອກ ບໍ່ມີປັນຍາດອກອ້າຍ. ໂອ້ ໂດຍ. ອັນນີ້ເປັນເງິນພີ່ນ້ອງ. ອໍ ໂດຍ. ເຂົ້າໂຮງຮຽນຍັງບໍ່ມີເງິນ ບໍ່ມີປັນຍາດອກ ສົ່ງລູກໄປຫາຂາຍຂອງອອນລາຍ. ເຂົ້າໂຮງຮຽນຍັງບໍ່ມີປັນຍາ? ໂດຍ. ເວົ້າຄືເດ້. ໂອ້ ຍັງດີເທົ່າວ່າພໍ່ນ້ອງດຸແດ່ເນາະ. ເອົາໄປພໍ້ພໍ່ນ້ອງຢູ່ໃສ? ພໍ່ນ້ອງກັນ ໄດ້ເກາະ. ເຈົ້າກັບຜົວເຈົ້າໄປພໍ້ກັນຢູ່ໃສ? ຢູ່ບ້ານນີ້. ລາວມາຫຼິ້ນພີ້? ໂດຍ. ຜົວລາວ ເມຍລາວເສຍຢູ່ນີ້ແດ່ ລົດຕຳ. ໂອ້ ແຕ່ກີ້ນະລາວມີຄອບຄົວຢູ່. ໂດຍ. ລາວມີຄອບຄົວແລ້ວ ບັດນີ້ແຫຼະ ເມຍລາວນະຖືກລົດຊົນ. ໂດຍ. ແລ້ວລາວເສຍຊີວິດ. ໂດຍ. ຕອນນັ້ນເອື້ອຍເປັນຜູ້ສາວຫຼືເປັນແມ່ຮ້າງ? ເປັນຍັງນ້ອຍ. ອໍ ເຈົ້າຍັງນ້ອຍຢູ່. ໂດຍ. ພໍ່ຜູ້ບ່າວເຖົ້າຕິນີ້ນະ. ລູກລາວຜູ້ໜຶ່ງ. ໂອ້ ໂດຍ ໂດຍ ໂດຍ. ຕາຍແລ້ວລູກ. ຕາຍນຳກັນກັບແມ່ເລີຍ? ຕາຍນຳກັນເລີຍ. ອໍ ໂດຍ ໂດຍ. ຕະກີ້ນີ້ ກ່ອນຊິພໍ້ກັບພໍ່ນ້ອງແຕງກິ່ງນີ້ ສ່ຳບໍ່ນີ້ ສ່ຳບໍ່? ກວ່າ. ໃຫຍ່ກວ່ານີ້ໜ້ອຍໜຶ່ງ. ໃຫຍ່. ໂດຍ. ແລ້ວບັດນີ້ເພິ່ນມາເຮັດວຽກຢູ່ພີ້ບໍ່? ບໍ່ ເພິ່ນມາໄຕ່ທູບໄຕ່ຫຍັງ ແລ້ວມາຫຼິ້ນຢູ່ພີ້. ມາຫຍັງເກາະ? ມາໄຕ່ທູບນຳເມຍລາວເດ້ ເມຍລາວເສຍບ່ອນໃນໂຮງງານ. ໂອ້ ໂດຍ ໂດຍ. ທາງໂຮງງານ. ລາວມາໄຫວ້ສົບເມຍລາວ. ໂດຍ. ໝ່ອງເມຍລາວເສຍ. ໂດຍ. ແລ້ວລາວກໍເລີຍມາພໍ້ເຈົ້າ. ໂດຍ. ໂອ້ ໂດຍ ໂດຍ. ເພິ່ນວ່າລາວຢູ່ເຮືອນລາວບໍ່ມ່ວນຫັ້ນນະ ລູກ ເວົ້າງ່າຍບໍ່ສະບາຍໃຈ. ໂດຍ. ກໍເລີຍພໍ້ກັນ. ໂດຍ. ຢູ່ກັນຈັກປີລະ? ໂອ້ຍ ກວ່າ 20 ປີ. ກວ່າ 20 ປີ. ໂດຍ. ເຈົ້າອາຍຸຈັກປີແລ້ວຕອນນີ້ນະ? ບໍ່ຮູ້ນະ. ບໍ່ແມ່ນລະ ຄັນວ່າຢູ່ກັນ 20 ປີນີ້ ລາວຫາອາຍຸ ຕັ້ງແຕ່ອາຍຸ 19 12 14 ປີ. 14 ເຈົ້າອາຍຸ 14. ໂດຍ. ຕອນນີ້ເຈົ້າອາຍຸເທົ່າໃດເກາະ? ບໍ່ຮູ້. ກໍອັນ 14 ກໍປະມານຢູ່ນຳກັນ 15 ປີ ບໍ່ຮອດ 20. ບໍ່ຮອດບໍ່? ບໍ່ຮອດ. ອັນເຈົ້າຢູ່ແລ້ວ ໄດ້ນ້ອງແຕງກິ່ງ ອັນໄດ້ເລີຍບໍ່? ຍັງ. ຍັງບໍ່ທັນໄດ້ໄດ້. ໂດຍ. ອໍ ຢູ່ກັນດົນເຕີບ. ໂດຍ. ລູກຄົນກົກເລີຍແມ່ນບໍ່ນະ? ໂດຍ. ເອົາ ໝາຍຄວາມວ່າຈະບໍ່ຮອດ 20 ດອກ. ໂດຍ. ຢູ່ກັນຈັກປີ ຮອດບໍ່ ປີ 2 ປີ? ອັນໃດກໍ? ຢູ່ກັນກັບຜົວນະ ຢູ່ກັນຮອດບໍ່ ປີ 2 ປີ ຈັ່ງໄດ້ນ້ອງຫັ້ນນະ? ໄດ້. ອໍ ປະມານປີ 2 ປີ. ໂດຍ. ແຕງກິ່ງຕອນນີ້ອາຍຸເທົ່າໃດ 14 ບໍ່? 14. ກໍຊິປະມານຢູ່ 17 ນະເນາະ ປະມານເຈົ້າອາຍຸຢູ່ກັນມາປະມານ 17. ກໍເລີຍພໍ້ກັນ ພໍ້ຜູ້ບ່າວສະຫວັນເລີຍ. ໂດຍ. ຕອນເພິ່ນມາຈີບໃໝ່ໆ ເວົ້າລາວເປັນຢູ່ບໍ່ເຈົ້າ? ບໍ່ເປັນເລີຍ. ບໍ່ເປັນ ບໍ່ໄດ້ເຂົ້າໂຮງຮຽນ. ລົມກັນຈັ່ງໃດຊັ້ນນະ? ບໍ່ຮູ້. ຈ້ອງຕາກັນແລ້ວມັກແລ້ວແມ່ນເລີຍ ຊວນເຂົ້າຫໍເລີຍ. ໂອ້ຍ ໂດຍ ໂດຍ ໂດຍ. ຂ້ອຍເຂົ້າໃຈແລ້ວ ຂ້ອຍເຂົ້າໃຈແລ້ວຊັ້ນນະ. ແບບເຫັນໜ້າກັນນະ ປິງນີ້ແມ່ນ ແມ່ນແຫຼະ ມື້ແລງນີ້ແມ່ນແຫຼະເນາະ. ໂດຍ ເອົາ ສະບາຍດີເດີນາງເດີ ມານັ່ງພີ້ກໍໄດ້ຫຼອຍ. ໂອ້ ໂດຍ ໂດຍ ໂດຍ. ໝາຍຄວາມວ່າເຈີຜູ້ບ່າວເຖົ້າແລ້ວ ເຫັນແລ້ວມັກເລີຍບໍ່ ຫຼືວ່າແນວໃດ? ໂດຍ. ເຫັນແລ້ວມັກເລີຍ. ບໍ່ທຳມະດາເຈົ້ານີ້ກໍໄດ້. ໂອ້ ມັນຊ່ຳລູກຈິງໆ ຊ່ຳລູກມັນ. ຊ່ຳ ເວົ້າງ່າຍວ່າເອື້ອຍລາວນີ້ນະ ຕອນນັ້ນນະ ລາວເອົາຜົວນະຊ່ຳແຕງກິ່ງ. ແມ່ນ. ເວົ້າລາວກໍບໍ່ເປັນ. ຜົວລາວອັນວ່າຕອນນັ້ນນະ ຊ່ຳບໍ່ລູກນີ້ ຊ່ຳບໍ່ລູກນີ້? ເຖົ້າ. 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 ເຈົ້າຄືມັກຊະ? ບໍ່. ໃສ່ແນ່ລາວໄປ. ດຽວນີ້ອາຍຸລາວກໍໄດ້ແລ້ວ 70. ເວົ້າອີ່ຫຼີ. ເອົາອີ່ຫຼີອະນ້ອງ. ເຖົ້າແລ້ວ. ເວົ້າ 70 ບໍ່ເຖິງ 80. ກວ່າແມ່ເຖົ້າອີກ ກວ່າແມ່ເຖົ້າ. ເວົ້າອີ່ຫຼີບໍ່ແມ່? ອັນວ່າລູກເຂີຍເຈົ້ານະເຖົ້າກວ່າເຈົ້າອີກບໍ່? ໄອ້ຢາ ເຖົ້າກວ່າອາຍະອີກບັດນີ້ນີ້ນະ. ມັນມັກແບບນີ້. ໂອ້ຍ ໂດຍ ໂດຍ ໂດຍ. ເຮັດໄດ້ທຳມະດາວ່າເຈົ້າມັກບໍ່ນີ້ເດີ. ໂດຍ ໂດຍ. ບໍ່ໄດ້ປະຕິເສດຫຍັງເລີຍເຈົ້າກໍໄດ້. ຫຼີກບໍ່ໄດ້. ຫຼີກບໍ່ໄດ້. ບໍ່ແມ່ນດອກ ມັນມີທາງຫຼີກຢູ່ ເຈົ້າບໍ່ຫຼີກ. ມັກຜູ້ບ່າວເຖົ້າຫັ້ນຕິນັ້ນນະ. ແມ່ນວ່າມັກເອງເນາະ. ຄັນວ່າບໍ່ມັກກໍຈ່າຍຫົວເລີຍ ເວົ້າບໍ່ເປັນກໍ ບໍ່ມັກ ບໍ່ມັກ ເກີນໄປ ເນາະ. ອັນນີ້ມັກນະ ເຮົາວ່າມັກຜູ້ບ່າວເຖົ້າ. ຢູ່ກັບຜູ້ບ່າວເຖົ້າເປັນຈັ່ງໃດ? ແບບມັນອາຍຸຫ່າງກັນແລ້ວ ແບບເພິ່ນຮູ້ຈັກຄວາມກວ່າບໍ່ເອື້ອຍ? ຮູ້ຈັກ ຮູ້ຈັກຄວາມ. ເວົ້າງ່າຍວ່າເພິ່ນຢູ່ນຳກັນແລ້ວ ເວລາເຮົາຢາກຮ້າຍເພິ່ນກໍໃຈເຢັນເນາະ. ໃຈເຢັນ. ລາວບໍ່ເຄີຍຕີ. ເອົາ ແນ່ນອນຢູ່ແລ້ວ. ບໍ່ແມ່ນເຮົາຕ້ອງເວົ້າໃດ ຄົນ ເວົ້າຂໍໂທດນຳພີ່ນ້ອງເອີຍ ຄົນລາວລຸ່ມນີ້ສ່ວນຫຼາຍ ສ່ວນໜ້ອຍອີ່ຫຼີຊິຕີເມຍນະແມ່. ກໍມີຄົນທີ່ຕີເມຍນະ ແຕ່ວ່າຄົນທາງບ້ານລູກນີ້ ສ່ວນໜ້ອຍອີ່ຫຼີເພິ່ນຊິລົງໄມ້ລົງມືກັບແມ່ຍິງຫັ້ນນະ. ໂດຍ. ເພາະວ່າຄືພໍ່ຄືແມ່ປູກຝັງມາແບບນັ້ນ. ໂດຍ. ຄືຢູ່ບ້ານຊຸມນ້ອງນີ້ນະ ຄືພໍ່ແມ່ຊຸມນ້ອງນີ້ບອກວ່າ ຄັນໄດ້ມີລູກໄດ້ເມຍກໍຫ້າມຕີ. ໂດຍ. ຢາກຮ້າຍຢາກຫຍັງກໍຄືບໍ່ໃຫ້ຕີນະ ແບບ ໂດຍ ເຫຼືອອົດອີ່ຫຼີ ນອກຈາກແບບວ່າເອື້ອຍຍັງນ້ອຍຊີ້ເນາະ ໄປຫຼິ້ນຜູ້ບ່າວຊີ້ນະ ຜົວຈັບໄດ້ຕີແບບນັ້ນ. ໂດຍ. ກໍມີແຕ່ເປັນບາງຄົນ. ໂດຍ ແບບ ແລ້ວການກິນການຢູ່ລາວກໍ ຄັນວ່າບໍ່ໄດ້ກິນລາວຈ້ຳແຈ່ວ ປະໃຫ້ລູກໃຫ້ເມຍ. ໂດຍ ເວົ້າງ່າຍວ່າໃຫ້ລູກໃຫ້ເມຍກິນກ່ອນ. ໂດຍ. ເມຍອີ່ມລູກອີ່ມນີ້ກໍສະບາຍໃຈ. ໂດຍ. ໂອ້ ຄັນເພິ່ນບໍ່ມີຂອງກິນ ເພິ່ນຈົນຈ້ຳຊີອິ້ວເອົາກິນກັບເຂົ້າ. ເອົາ ໃຫ້ເມຍກິນອີ່ມກ່ອນ. ໃຫ້ເມຍກິນອີ່ມກ່ອນ. ໂດຍ. ເພິ່ນກິນຫຍັງກໍໄດ້ເພິ່ນວ່າ. ປັບໂຕເຂົ້າຫາກັນຍາກຢູ່ບໍ່ເອື້ອຍ? ແບບຢູ່ນຳກັນແລ້ວເຂົ້າຫາກັນຍາກບໍ່? ໂອ້ຍ ຢາກອາຍວ່າຊີ້ພີ່ນ້ອງເອີຍ. ຜູ້ສາວອາຍຸ 29 ຜູ້ບ່າວ 70 ປາດໂທ້ ລູກສາວອາຍຸ 14. ຊຸມື້ນີ້ລາວຄ້າຂາຍບໍ່? ຄ້າຂາຍໄກ່. ຄ້າຂາຍ ຮັບເຄື່ອງຮັບຂອງມາຂາຍໄກ່ຂາຍກາເນາະ. ໂດຍ. ມີແຕ່ຂາຍໄກ່ ບໍ່ໄດ້ຂາຍຫຍັງ. ອໍ ຂາຍໄກ່ຂາຍເປັດ. ໂດຍ. ກິນນຳນັ້ນແຫຼະ ເຂົ້າຂອງກິນຫຍັງ. ເອົາ ເວົ້າງ່າຍລາວຫາມາລ້ຽງ. ໂດຍ. ໂອ້ ໂດຍ ໂດຍ. ສວນໄຮ່ບໍ່ມີ. ສວນໄຮ່ບໍ່ມີ. ບໍ່ມີ ບໍ່ມີດິນເຮັດ. ຄືບໍ່ເມືອຢູ່ບ້ານຜົວ? ບ້ານຜົວເຮົາບໍ່ໄດ້ເມືອ ແບບວ່າໄລຍະລູກລາວນະ. ອໍ ໂດຍ ໂດຍ ເວົ້າງ່າຍຄືມາຢູ່ນຳເມຍເນາະ. ໂດຍ. ລາວຊວນເມືອ ທຳມະດາລາວທັງແຕ່ງເມືອ ແຕ່ເຮົາບໍ່ຢາກເມືອຢູ່ບ້ານລາວຍາກ. ເປັນຫຍັງຄືວ່າຍາກ? ຍາກ ລູກລາວຕິດຢາມ້າມັນ. ອໍ ລູກທີ່ຕິດເມຍເກົ່າແລ້ວນະບໍ? ໂດຍ. ອໍ ລູກເພິ່ນ ເວົ້າງ່າຍເພິ່ນເປັນຄົນບໍ່ຄ່ອຍໂອເຄປານໃດ. ໂດຍ. ແຕ່ເອື້ອຍຢ້ານ. ໂດຍ ຢ້ານ ກໍເລີຍບໍ່ກ້າເມືອ. ໂດຍ. ຜົວນະດີດູ ຢ້ານລູກເພິ່ນບໍ່ດີນຳເນາະ. ໂດຍ. ໂອ້ ກໍເລີຍຕັດສິນໃຈ ນັ້ນແຫຼະດີ. ໂດຍ ກໍເລີຍມາຕັດສິນໃຈມາຢູ່ພີ້ ມາທຳມາຫາກິນຢູ່ພີ້. ໂດຍ. ໂອ້ ອາຍະມູນບໍ່ຫຼາຍບໍ່? ຄືບໍ່ແບ່ງໃຫ້ລູກແດ່? ຫຼາຍບໍ່ມູນເຈົ້ານະ? ບໍ່ມີ. ບໍ່ມີ. ໂອ້ ອາຍະເປັນຄົນບ້ານນີ້ເລີຍບໍ່? ເອີ. ໂອ້ ຖ້າພໍ່ໄດ້ຊະ? ຜົວອາຍະໄດ້ຊະ? ລາວເປັນຄົນບ້ານໃດ? ຄົນບ້ານປະຢູນ. ຮະ? ບ້ານປະຢູນ. ໂອ້ ໂດຍ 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 ໂດຍ. ເອີ ແຕງໄທ ສົມມຸດວ່າເຈົ້າເດ້ຊະ ເຈົ້າຊິມັກຜູ້ບ່າວແບບໃດ? ເຈົ້າຊິມັກຜູ້ບ່າວເຖົ້າ ຫຼືມັກຜູ້ບ່າວນ້ອຍ? ໃຈດີ. ເອີ ໃຈດີ. ແຕງໄທໄປສະຫວັນແຫຼະ ບໍ່? ມັກຜູ້ບ່າວແບບໃດເຈົ້າລູກ? ໂອ້ ເອີ ຢ່າເວົ້າເລື່ອງຄວາມຮັກ ຕອນນີ້ຍັງນ້ອຍຢູ່. ເອົາການຮຽນ ການຮ່ຳການຮຽນກ່ອນ. ອ່ານເປັນຍັງໜັງສື? ຍັງບໍ່ເປັນ. ຍັງບໍ່ເປັນ. ຂຽນໄດ້ຢູ່ບໍ່? ຂຽນໄດ້ແຕ່ ຂຽນໄດ້ແຕ່ອ່ານບໍ່ໄດ້. ໂອ້ ໂດຍ ໂດຍ. ອີຫຼ້າໄດ້ຊະ? ໄດ້. ໄດ້ບໍ່? ເອົາ ເຈົ້າຄືໄດ້ ບັດນ້ອງຄືບໍ່ໄດ້? ບໍ່ຮູ້ຄືກັນ. ບອກແລ້ວແຕ່ລາວ ອໍ ຢາກໃຫ້ເອື້ອຍອຸ້ມ. ໝາຍ ເຈົ້ານີ້ເປັນເອື້ອຍຂອງແມ່ນ້ອງໃຈດີບໍ່? ນ້ອງ. ເປັນນ້ອງ. ອໍ ອັນນີ້ເປັນເອື້ອຍ. ໂອ້ ໂດຍ ໂດຍ ໂດຍ. ເວົ້າງ່າຍໆກໍຄື ອັນນັ້ນນະ ຜົວນຳຫຼັງກ່ອນບໍ່? ເອົາຜົວນຳຫຼັງນີ້ເອົາກ່ອນ. ເອົາກ່ອນ. ເອົາກ່ອນ. ເອົາ ລູກເອື້ອຍຄືອາຍຸຫຼາຍກວ່ານ້ອງອັນນີ້? ເຮົາບໍ່ຮູ້ຈັກອາຍຸ. ເອີ ໂດຍ ໂດຍ. ຢູ່ນຳກັນແບບ ຢູ່ນຳກັນດ້ວຍຄວາມຮັກເນາະ. ເຖົ້າກໍຊ່າງມັນ. ໂດຍ. ຄະແນນລາວແພງຢ່າ ຄະແນນລາວແພງແຫຼະ ໂອເຄແຫຼະ. ໂດຍ. ເອີ ເປັນຫຍັງເອື້ອຍຄືເສົ້າແທ້ມື້ນີ້ ເປັນແນວໃດ? ບໍ່ ຈ້າກັນຫຍັງໃຫ້ມື້ນີ້ ວ່າຈະດີ? ຈ້າກັນຫຍັງເກາະ? ຕົ້ມໝີ່. ຕົ້ມໝີ່. ໂອ້ ຈັກໜ້ອຍກໍເປັນໝີ່ແລ້ວ ຊຸມລຸງມາຫາເລື້ອຍ ຈັກໜ້ອຍເປັນໝີ່ນະ. ບໍ່ໄດ້ໄປໃສດອກ ກິນແຕ່ໝີ່ແລ້ວ ເຈົ້າຈ້າແຕ່ໝີ່ຫັ້ນແຫຼະ ບໍ່ໄດ້ໄປໃສດອກ. ເອີ ໂດຍ ໂດຍ. ເດັກນ້ອຍຜູ້ຊາຍກໍປະມານນີ້ແຫຼະ ກຳລັງດື້ເລີຍຊ່ຳນີ້ເນາະ. ເອີ ອຸ້ມແລ່ນແຫຼະ ຖ່າຍຢູ່ດີໆ ກໍເວລາຢາກກິນຈິກໍເປີດໃຫ້ກິນເລີຍພີ່ນ້ອງເອີຍ. ເອົາ ຢູ່ນຳກັນ 10 ປາຍປີເນາະເອື້ອຍເນາະ. ໂດຍ. ມື້ນີ້ນະເພິ່ນເມືອບ້ານ. ເອົາ ເອື້ອຍຄືບໍ່ເມືອຊະກັບອັນຜົວ? ບໍ່ມີໃຜຢູ່ເຮືອນ. ບໍ່ມີໃຜຢູ່ເຮືອນ ກໍເລີຍໄດ້ຢູ່ບ້ານກ່ອນເນາະ. ໂດຍ. ໂອ້ ໂດຍ ໂດຍ. ໜຶ້ງເຂົ້າແລ້ວບໍ່ນາງໃຈດີ? ໜຶ້ງເຂົ້າຍັງ? ຮະ? ຍັງບໍ່ທັນໄດ້ໜຶ້ງບໍ່? ຄືຍັງ ໄປກິນເຂົ້າເຢັນ ກິນເຂົ້າເຢັນ. ໂອ້ ໂດຍ ໂດຍ. ເວົ້າງ່າຍໆກໍຄືຕອນໜຶ້ງແຕ່ຕອນເຊົ້າ ຕອນແລງບໍ່ໜຶ້ງ. ຄັນມີຂອງກິນນະ ກິນກັນນັ້ນແຫຼະ ກໍມາໃໝ່. ໂອ້ຍ ໂດຍ ໂດຍ ໂດຍ. ເວົ້າງ່າຍໆກໍຄື ສ່ວນຫຼາຍເລີຍພີ່ນ້ອງເອີຍ ພີ່ນ້ອງທາງຊົນເຜົ່ານີ້ ເພິ່ນຊິໜຶ້ງແຕ່ເຂົ້າເຊົ້າເນາະເອື້ອຍເນາະ. ໂດຍ. ຕອນແລງເພິ່ນບໍ່ຄ່ອຍໜຶ້ງເນາະ. ໜຶ້ງຢູ່ ແຕ່ວ່າຄັນມັນມີຂອງກິນລະກິນມາແຕ່ເຊົ້າລະກໍໜຶ້ງ. ອໍ ຄືຈັ່ງຊີ້ ສົມມຸດວ່າໜຶ້ງເຊົ້າແລ້ວ ສົມມຸດວ່າມີຂອງກິນແຊບ ເຂົ້າເບິດແລ້ວກໍມາ. ໂດຍ. ແລ້ວຕອນແລງມາໜຶ້ງໃໝ່. ໂດຍ. ອໍ ສົມມຸດວ່າບໍ່ເບິດນີ້ຄືບໍ່ໜຶ້ງ. ໂດຍ. ບໍ່ອຸ່ນບໍ່ເອື້ອຍ ບໍ່ອຸ່ນບໍ່? ບໍ່ອຸ່ນ ກິນ ບໍ່ອຸ່ນ. ມັນຄືຊິແຊບລະ ເຄີຍເນາະ. ແຊບຢູ່ ເຄີຍກິນອັນນັ້ນ. ໂອ້ ເຄີຍໃຜເຄີຍມັນ. ໂດຍ. ໂດຍ ເວົ້າງ່າຍວ່າເຄີຍແບບນີ້. ເອົາ ອັນເລື່ອງນັ້ນຜ່ານໄປ. ມື້ວານນີ້ວັນທີ 14 ກຸມພາ. ໂດຍ. ທາງຜົວຊື້ຫຍັງໃຫ້ແດ່? ບໍ່ມີຫຍັງ ບໍ່ມີຫຍັງ. ຮະ? ບໍ່ມີຫຍັງ. ຜົວບໍ່ໄດ້ຊື້. ບໍ່ວ່າ ບໍ່ໄດ້ໃຫ້ຈັກດອກ ຈັກສອງດອກ ບໍ່ໄດ້ໃຫ້ຈັກດອກສອງດອກບໍ່ເອື້ອຍ? ບໍ່. ບໍ່ວ່າຕິ ຈະດີໄດ້ນຳໃຜລູກ? ໄດ້ນຳໃຜຢູ່ບໍ່? ບໍ່ໄດ້. ເອີ ລ້ຽງໂຕເລີຍລະ ບໍ່ໄດ້. ຍັງນ້ອຍ ບໍ່ມີຜູ້ບ່າວດອກ. ໂອ້ຍ ໂດຍ ໂດຍ ເອົາ ຢ້ານວ່າບໍ່ມີໃຜໃຫ້ ໄດ້ຊື້ໃຫ້ກັນເອງຊີ້ນະ. ບໍ່. ເອີ ມີແຕ່ໄດ້ກິນເຂົ້າອ້າຍມາຊ່ວຍເຫຼືອນະ ອ້າຍມາໃຫ້. ໂອ້ຍ ໂດຍ ໂດຍ ໂດຍ. ກິນເຂົ້າແລ້ວກໍນອນ ນອນແລ້ວກໍຕື່ນມາເຊົ້າແລ້ວກໍລ້າງຖ້ວຍ. ໂດຍ ເວົ້າງ່າຍໆກໍຄືບໍ່ຮູ້ຈັກສັດວັນວາເລັນທາຍຊ້ຳເນາະນາງເນາະ. ໂດຍ. ເວົ້າງ່າຍໆກໍຄືຍັງບໍ່ຮູ້ຊ້ຳນະພີ່ນ້ອງເອີຍ ສ່ຳນີ້ຍັງບໍ່ມີຄວາມຮັກເດ້. ຄັນມີຄວາມຮັກນີ້ ໂອ້ຍ ຜູ້ບ່າວບໍ່ຊື້ໃຫ້ນີ້ ເອົາລະ ມາຫາຊິກະປາກໂປໂລກົກຢູ່ແລ້ວ. ຄຽດໃຫ້ຜູ້ບ່າວເດ້. ມື້ອື່ນໄປໂຮງຮຽນບໍ່? ໂດຍ. ມື້ອື່ນໄປເນາະ. ກັບມາຈັກໂມງລູກ? 11 11 ໂມງ. ຍ່າງ 1 ໂມງ. ຄັນຍ່າງນີ້ພາສາຊົນຊາດເພິ່ນເອີ້ນວ່າແນວໃດເກາະ? ເຕຍ. ເຕຍ. ໂດຍ. ຄັນເຕຍ ອັນຄັນຍ່າງໄວໆ ເຕຍເດີ. ເຕຍເດີ. ໂດຍ. ຄັນແລ່ນເດ້ ຄັນແລ່ນເດ້ ໃຈດີ. ໄປຫາໜໍ່ໄມ້ແລ່ນ ແລ່ນ ແລ່ນ ແລ່ນປົບຕໍ່ ໄປຫາໜໍ່ໄມ້ແລ່ນປົບຕໍ່. ປະຈຸອະບາງຊິໂຕ. ເອີ ໂດຍ ໂດຍ. ເອົາ ພີ່ນ້ອງເອີຍເນາະ ໝາຍຄວາມວ່າຢູ່ໃນນີ້ນີ້ມີແຕ່ຄອບຄົວຊຸມເອື້ອຍເອງເນາະ? ໂດຍ. ໂອ້ ໂດຍ ໂດຍ ໂດຍ. ໝາຍຄວາມວ່າມີແຕ່ວ່າ ມີແຕ່ດິນດອນຕອນຫຍ້າຂອງແມ່ຕູ້ອາຍະເນາະ? ໂອ້ ແບ່ງໃຫ້ລູກຢູ່. ໂດຍ. ອັນວ່າອາຍະມີລູກສາວຈັກຄົນ? ສາມ. ສາມ ກັບຜູ້ຍັງສາວນັ້ນບໍ່? ໂດຍ. ໂອ້ ຍັງບໍ່ມີໃຜແຕ່ງເມືອເຮືອນຈັກຄົນບໍ່? ໂອ້ ໂດຍ ໂດຍ ດີແລ້ວໄດ້ລູກເຂີຍມາລ້ຽງ. ລູກເຂີຍໄດ້ຫຍັງກິນກະພໍໄດ້ແບ່ງໃຫ້ກັນກິນເນາະ. ເອີ ໂດຍ ໂດຍ. ແມ່ເຖົ້າລ້ຽງເອງ. ລູກຫຼານຫຼາຍຄົນກະ ເວລາຍາມມື້ຄືນກະມານອນພີ້ເບິດທຸກຄົນບໍ່ລະ? ເຮືອນໃຜເຮືອນມັນ. ບໍ່ ຍາມມື້ຄືນ ອັນສາມສາວເພິ່ນນະ ມານອນພີ້ບໍ່ ຫຼືວ່າເພິ່ນ? ບໍ່ ເຮືອນໃຜເຮືອນມັນ. ອໍ ໂດຍ ໂດຍ. ອາລ້ຽງນະ ບໍ່ມີເຮືອນເລີຍ ບໍ່ມີເຮືອນ ນອນຢູ່ໂຮງງານສອງ. ບໍ່ມີເຮືອນລະຢູ່ນອນນຳພໍ່. ອໍ ອີ່ຫຼ້າໄປນອນນຳພໍ່. ໂອ້ ໂດຍ ໂດຍ. ບໍ່ໄດ້ຢາກໄດ້ແມ່ໃໝ່ບໍ່ເຮີ້ຍ? ຢາກໄດ້ຢູ່. ຄືບໍ່ໃຫ້ພໍ່ຫາແມ່ໃໝ່ໃຫ້? ຢ້ານເຂົາບໍ່ຮັກພໍ່ແຫຼະ ບໍ່ຮັກເຮົາ. ໂດຍ ບາງເທື່ອກໍບໍ່ແມ່ນເດ້ ບາງເທື່ອກໍເຂົາຮັກພໍ່ໂຕ ເຂົາບໍ່ຮັກໂຕກໍຄືເກົ່າຫັ້ນແຫຼະ. ບໍ່ເປັນຫຍັງ ບໍ່ມີເງິນແຕ່ງແດ່ ບໍ່ມີເງິນແຕ່ງແດ່. ເອີ ນະ ລົດຊິຂີ່ກໍຍັງບໍ່ມີ. ເອົາ ພໍ່ເຈົ້າຍ່າງໄປບໍ່ຊະ ໄປໂຮງຮຽນນະ? ເອົາ ບໍ່ແມ່ນໄປເຮັດງານນະ? ຍ່າງເອົາ ບາງທີຂີ່ລົດອີ່ຫ້າງແບບນີ້ນະ. ໂອ້ ໂດຍ ໂດຍ ຂີ່ລົດອີ່ຫ້າງໄປນຳ. ໄປຊຸມື້ບໍ່ລາວ? ໄປຊຸມື້. ເພິ່ນໄດ້ເດືອນເທົ່າໃດລູກ? ເດືອນ 2 ລ້ານ. ສອງຄົນເຂົາ ນ້າບ່າວກັບພໍ່. ເດືອນລະ 2 ລ້ານ. ໂດຍ. ສອງຄົນເຝົ້າ ກໍແບ່ງກັນຄົນລະລ້ານ ເດືອນໜຶ່ງນະ. ໂດຍ. ໂທ້ ພີ່ນ້ອງເອີຍ ຕົກເດືອນ 4 ມານີ້ ງານແຕ່ງຫຼາຍໆນີ້ ກໍບໍ່ພໍໃສ່ຊອງເຂົາພຸ້ນແຫຼະນີ້ນະ ເນາະ. ເອີ ໃຈດີ ເປັນຫຍັງຄືເສົ້າແທ້ລູກ? ຊິຖາມຫຼາຍກໍຫຼານຕອບບໍ່ໄດ້ ພີ່ນ້ອງເອີຍ ເນາະ. ເອີ ອັນນີ້ນີ້ຄືແມ່ເພິ່ນລ້ຽງຜູ້ດຽວບໍ່ເອື້ອຍ? ແຕ່ລາວປະກັບພໍ່ນ້ອງນີ້ແຕ່ກີ້ນະ. ໂດຍ. ແລ້ວບັດນີ້ກັບມາຄືນດີກັນໃໝ່? ໂດຍ. ອໍ ໂດຍ ໂດຍ. ກໍບໍ່ຄ່ອຍຄຸ້ນປານໃດແຫຼະກັບພໍ່ເນາະນາງເນາະ. ຄຸ້ນບໍ່? ບໍ່. ເວົ້າງ່າຍຄືເພິ່ນບໍ່ໄດ້ຢູ່ນຳກັນເນາະ ພໍ່ແທ້ໆຢູ່. ປະເລີຍ ແຕ່ຍັງນ້ອຍ ຮັກກະນັງ. ເອີ ແລ້ວກໍໄປເລີຍ. ໄປເລີຍ. ແລ້ວກໍບໍ່ໄດ້ສົ່ງເສຍຫຍັງເລີຍ. ບໍ່. ໂອ້ ແລ້ວຈະກັບມາຄົບກັນໃໝ່. ໂດຍ. ໂດຍ ໂດຍ ໂດຍ. ມື້ແລງໄດ້ຈ່າຍຫຍັງຊະມື້ແລງນີ້? ມາມ່າ. ໂດຍ. ເປັນເສັ້ນເດ້ນາງເອີຍ ຊິບອກເຈົ້າຫັ້ນ ເປັນເສັ້ນເດ້ລູກເອີຍ. ກິນຄູ່ມື້ນະ ມາມ່າກະປ໋ອງປາຫັ້ນແຫຼະ. ເຈົ້າ ເຈົ້າ ມາມ່າກັບປາກະປ໋ອງ. ຫຼູສຸດແລ້ວເນາະເຮີ້ຍ. ບໍ່ໄດ້ໄປຫາກິນ ບໍ່ໄດ້ໄປຫາສອນ. ໂອ້ ແຕ່ເກົ່ານີ້ໄປຢູ່ບໍ່? ໄປ ໄປ ບາງເທື່ອກໍໄປຫາໜໍ່ໄມ້ ບາງເທື່ອກໍໄປສອນຫອຍ. ໂດຍ ໂດຍ. ມື້ນີ້ຂ້າໄປກິນງົວຢູ່ບ້ານ ສະກີ. ສະກີ. ຊຸມນ້ອງກັນນີ້ແຫຼະ ມາແຕ່ຫັ້ນແຫຼະ ກິນນີ້ກໍໄດ້ ພໍດີວ່າເພິ່ນເຄີຍຊ່ອຍເພິ່ນເຮັດເຮືອນເຮັດຊານໃຫ້ເພິ່ນແຫຼະ ເພິ່ນໂທຫາ ເພິ່ນກໍເລີຍອັນວ່າໃຫ້ໄປຊົມແຊວຢູ່ຫັ້ນ. ໂດຍ. ອັນນີ້ເຄີຍເຮັດເຮືອນເຮັດຊານໃຫ້ເພິ່ນ ເປັນເຮືອນອ້າຍເຂີຍ. ໂອ້ ໂດຍ ໂດຍ. ສອງສາວນີ້ກໍໄປບໍ່? ໄປ. ໄປຄືກັນ ຄືບໍ່ເຫັນວ່າເຮີ້ຍ. ເມືອແລ້ວ ເມືອແຕ່ຕອນເຊົ້າ ມາແປັບດຽວແລ້ວກໍເມືອເລີຍ. ອໍ ໄປແຕ່ເຊົ້າ. ໄປແຕ່ເຊົ້າແລ້ວກໍເລີຍອັນວ່າກັບມາ. ດຽວຊິຖາມມາທີ່ນີ້ ມື້ໄປໂຮງຮຽນໄດ້ເງິນມື້ເທົ່າໃດລະ? 5000. 5000 ຈ່າຍຫຍັງໄດ້ແດ່ 5000? ກິນຂະໜົມ. ກິນຂະໜົມຊື່. ໂດຍ. ເຂົ້າເດ? ເຂົ້າເຊົ້າຍັງບໍ່ທັນກິນ. ສົມມຸດວ່າໄປນະ ເຂົ້າເຊົ້າບໍ່ໄດ້ກິນ. ໂດຍ ເຂົ້າຍັງບໍ່ທັນກິນ. ແລ້ວຊຸມຫຼານກັບມາກິນຕອນທ່ຽງ. ໂດຍ. ແລ້ວກໍກັບໄປຮຽນໃໝ່. ໂດຍ. ຈັ່ງພໍແກບອັນກ້າມຂາ ມີແຕ່ຄົນກ້າມໃຫຍ່ໆ ພີ່ນ້ອງເອີຍ ຍ່າງເລື້ອຍ ຄືຍ່າງເປັນຊີວິດປະຈຳວັນເລີຍເນາະຫຼານເນາະ. ໄປຈັກຄົນ ຍ່າງຈັກຄົນແຕ່ລະມື້? ສີ່ຄົນ ແມ່ຍິງສາມ ຊາຍໜຶ່ງ. ໂດຍ. ອໍ ພີ່ນ້ອງຊຸມເຈົ້າເອງເລີຍ. ຜູ້ໜຶ່ງອະ ນ້ອງຕິງຈິງ ຜູ້ຊາຍ. ອໍ ນ້ອງຕິງຈິງເນາະ ນັ້ນເນາະ. ອັນນັ້ນກໍຮຽນຢູ່ ປ.5 ບໍ່? ປ.5 ໝົດ. ປ.5 ເບິດເລີຍ. ແຕ່ກິງຄືອາຍຸຫຼາຍກວ່າໝູ່ ແຕ່ກິງຄືຮຽນຢູ່ ປ.5 ຢູ່. ເຂົ້າໂຮງຮຽນຊ້າ. ອໍ ເຂົ້າໂຮງຮຽນຊ້າ. ເວົ້າງ່າຍຖ້ານ້ອງນະເນາະ. ຖ້າໝູ່ ຖ້າໝູ່ແລ້ວກໍເລີຍອັນວ່າບໍ່ໄດ້ເຂົ້າ. ໂອ້ ຄິດວ່າຊິຮຽນຮອດ ມ. ໃດນາງ? ປ.5. ຮອດ ປ.5 ໂຕນີ້ໂຕຢູ່ ປ.5 ໂຕຍັງອ່ານບໍ່ອອກເລີຍ ໂຕຊິຮຽນຮອດ ປ.5 ໂຕຊິເວົ້າຂາຍອອນລາຍຈັ່ງໃດຊັ້ນນະ ບັດທີນີ້ນະ ເບາະ. ສົມມຸດວ່າຂາຍອອນລາຍ ໂຕຊິຂາຍ ເພິ່ນແຊັດມາຖາມເລີຍ ໂຕຊິຕອບເພິ່ນຈັ່ງໃດ? ເອົາ ລຸງຖາມເອົາ ຮະ ນາ ຢ່າງນ້ອຍໆກໍຕ້ອງຈົບ ມ.4 ຊະ ຈົບ ມ.ຕົ້ນ ແລະ ລຽງໄດ້ ຊິລຽງຮອດ ມ. ໃດລູກ? ບໍ່ຮູ້ ໂອ້ ບໍ່ມີເງິນ. ຄັນສົມມຸດວ່າຈົບຢູ່ບ້ານສະກີນີ້ ປ.5 ຢູ່ບ້ານສະກີເລີຍ ໄປຕໍ່ຢູ່ໃສລູກລະ? ບ້ານດົງ ແຕ່ບໍ່ມີລົດໄປ. ອໍ ຕ້ອງຂີ່ລົດໄປບ້ານດົງ. ຄົນແຖວນີ້ຕ້ອງໄປຮຽນຢູ່ບ້ານດົງເບິດເນາະລູກເນາະ ຮຽນ ມ. ເນາະ. ຢູ່ບ້ານດົງນີ້ມັນມີຮອດ ມ.7 ເນາະ. ອໍ ໂດຍ ໂດຍ. ຊຸມຫຼານກໍຄິດວ່າຄັນຈົບ ປ.5 ຄັນສົມມຸດວ່າມີລົດຈັກ ມີຫຍັງແດ່ກໍໄປຕໍ່ບໍ່? ອໍ ໂດຍ ໂດຍ. ຄ່າຈຸດຊື່ກໍປະມານ 130,000. ຮະ? ຈຸດຊື່ຊື່ໆ ເຂົ້າໂຮງຮຽນນີ້ 130,000. ອໍ ຈົດຊື່ ທີ່ວ່າເຮົາຊິໄປສະໝັກຮຽນ. ໂດຍ ສະໝັກຮຽນຢູ່ຫ້ອງ ມ.1 ມ.1 ນີ້ 120,000 ຄ່າຊຸດບໍ່ກ່ຽວ. ອັນນັ້ນແມ່ນບໍ່ກ່ຽວ ຄ່າຊຸດ ທຸກຢ່າງບໍ່ກ່ຽວນັ້ນລະເນາະ. ໂດຍ ແຕ່ຄ່າໄຟຄ່ານ້ຳເຂົາເກັບໝົດເລີຍ. ອໍ ຄ່ານ້ຳຄ່າໄຟ ຄ່ານັ້ນຄ່ານີ້. ໂອ້ ໂດຍ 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 ເຈົ້າ ສະບາຍດີເດີ. ອັນນີ້ເປັນພໍ່ໃຜຊະນີ້ນະ? ພໍ່ບັກໄກ່. ນ້າບ່າວບໍ່? ໂດຍ. ອໍ ນ້າບ່າວ ອັນຜູ້ທຸນແຕ່ງເມຍມາເຮືອນຫຼັງນັ້ນບໍ່? ໂດຍ. ໂອ້ ໂດຍ ໂດຍ ໂດຍ. ມະຂາມຫວານຫຼືມະຂາມສົ້ມ? ມະຂາມຫວານ. ມະຂາມຫວານ. ຫວານສ່ຳໃດ? ຫວານເພິ່ນກັບຫວານເຮົາມັນຊິແຕກຕ່າງກັນສ່ຳໃດພີ່ນ້ອງເດີ. ດຽວຂໍອະນຸຍາດຊິມກ່ອນ. ໂດຍ. ຫວານອີ່ຫຼີ ຫວານຢູ່ ກໍຖືວ່າໂອເຄເລີຍລະ. ແລ້ວຄັນອາຈານລາວມາກິນ ມາເດີອາຈານເອີຍ ມາຊຽງກິນມະຂາມ ກິນມະຂາມສຸກ. ໂດຍ ໂດຍ. ພີ່ນ້ອງເອີຍ ເອົ້າ ມີແຕ່ວ່າ ຢ້ານວ່າເພິ່ນ ອັນນີ້ພີ່ນ້ອງມາກັນສາມຄົນ ອັນ ໄດ້ເວລາແລ້ວລະ ຢ້ານເພິ່ນ ອັນນີ້ຢ້ານມັນຄ່ຳເນາະພີ່ນ້ອງເນາະ. ລຸງກໍບໍ່ໄດ້ຊື້ຫຍັງມາຝາກ ມີແຕ່ວ່າຊິເອົາເງິນໃຫ້ຄ່າໂຮງຮຽນເດີລູກເດີ ມື້ແລງມື້ອື່ນເດີ. ພາກັນໄປ ໄດ້ຄົນເທົ່າໃດເກາະ? ສົມມຸດວ່າລຸງໃຫ້ຄົນລະ 50 ນີ້ ຊຸມຫຼານນີ້ຊິໄດ້ຈັກມື້? ຮະ? ບໍ່ຮູ້ຄືກັນ. ໄດ້ບໍ່ 2 ອາທິດ? ໜ້າຈະໄດ້. ບໍ່ໄດ້ ເຮົາວ່າມີເງິນຫຼາຍກໍໃຊ້ຫຼາຍ. ລຸງຄືກັນ ຄັນມີລຸງ ລຸງມີເງິນຫຼາຍກໍລຸງກໍໃຊ້ຫຼາຍ. ຊື້ນ້ຳຊື້ໃນ ພໍໄດ້ກິນ ພໍບໍ່ໄດ້ຊອມປາກໝູ່ເນາະ. ໂດຍ ໂດຍ. ເພາະວ່າແຕ່ງກິງລາວບໍ່ຢູ່ ມີແຕ່ໃຫ້ສອງສາວນີ້ແຫຼະ. ສອງສາມມື້ພຸ້ນແຫຼະຈັ່ງມາ. ໂອ້ ໂດຍໆ ໂອເຄ ເອົາ ມີແຕ່ວ່າລຸງບໍ່ໄດ້ຊື້ຫຍັງມາຝາກ ເອົາເງິນໃຫ້ ເອົາ. ຂອບໃຈ ເນາະ. ຂອບໃຈ. ໂດຍ ເອົາ ຜູ້ນັ້ນໄດ້ບໍ່ຂອບໃຈໄວ້ຊະ ຜູ້ນັ້ນນະ ແບ່ງກັນຄົນລະເຄິ່ງເດີ ສີກກັນເດີນາງເດີ ສີກເຄິ່ງເດີລູກເດີ ສີກເຄິ່ງເດີ ໂດຍ ສີກເຄິ່ງເອົາ ໂດຍ ໂດຍ ມື້ແລງນີ້ຈ້າເຂົ້າເຢັນ ເພິ່ນເຄີຍແບບນີ້ເລີຍເນາະ. ອີ່ມຕອນທ່ຽງແລ້ວກໍບໍ່ກິນເລີຍຕອນແລງ ນ້ຳກິນອີ່ມ. ຂ້ອຍບໍ່ແປກດອກ ຊິເຈົ້າໂຕນ້ອຍໆຊະນະນີ້ນະ. ມື້ຫຼັງມັນຟັງນະ ຍອມ ເບິ່ງແຕ່ກໍ ລູກກັບຜົວເມືອນະ ລູກເມືອເບິດທຸກຄົນນະເອື້ອຍ. ເມືອມັນ ເມືອເບິດເລີຍ ດຽວເຈົ້າຜູ້ດຽວ ຢູ່ຜູ້ດຽວ. ໄຫ້ແລ້ວມື້ແລງນີ້ເນາະ ຍັງໄຫ້ຢູ່ມື້ແລງນີ້ເນາະ. ບໍ່ໃຫ້ລູກໄປ ແຕ່ລູກຢາກໄປນະ. ບໍ່ໃຫ້ລູກໄປ ແຕ່ລູກຢາກໄປ ລູກເຈົ້າມີຈັກຄົນນະ? ສີ່. ສີ່ ໝາຍຄວາມວ່າເຖົ້າກໍເຖົ້າເຮັດເກັ່ງຕົວນີ້ເນາະ. ເວົ້ານົວຫົວມ່ວນເດີພຽງເດີ. ໂດຍ ໄປປະເລີຍເດີ ບາຍ ເອົາ ສະບາຍດີປ້າລຸງ. ສະບາຍດີ FC ທຸກຄົນ. ໂດຍ ກັບປ້າລຸງເດີ. ເອົາ ເອື້ອຍສະບາຍດີເດີ. ຂອບໃຈ. ບໍ່ຢາກເຊື່ອເນາະ ຄົນທາງນີ້ນີ້ມັກຜູ້ບ່າວເຖົ້າ ພີ່ນ້ອງເອີຍ. ມັນກໍເປັນບາງຄົນດອກວ່າ ເວົ້າເຖິງໃດກໍໄດ້. ໂດຍ ສະບາຍດີເດີຍະເດີ. ໂດຍ ໜາວໆ ຊິຕ້ອງອາບນ້ຳແຕ່ເວັນເນາະຍະເນາະ. ຄັນວ່າອາບນ້ຳຄ່ຳນີ້ບໍ່ໄດ້ເດ້ພີ່ນ້ອງເອີຍ ບໍ່ແມ່ນຫຍັງດອກ. ໂດຍສະເພາະລຸງເອງນີ້ ຄັນວ່າເລີຍ 6 ໂມງໄປແລ້ວນີ້ ກໍຢາກເຊັນໄວ້ແດ່ໜ້ອຍໜຶ່ງ. ໂດຍ ເອົາ ຖືວ່າມາຢ້ຽມ. ເອົາລະ ມານີ້ລູກ ຕະກິງມານີ້ ບໍ່ແມ່ນ ໃຈດີ ເອົາໄມ້ໃຫ້ຜູ້ລຸງແດ່ ລືມ ໄມ້ ອັນຜູ້ນີ້ໄມ້ນີ້ກໍບໍ່ໄດ້ເວົ້າໄປສັງເດ້ພີ່ນ້ອງເອີຍ ຍິ້ມເປີຍໆ ຢູ່ເນາະ. ໂດຍ ອັນນີ້ເຮືອນແມ່ເຖົ້າເພິ່ນ ເພິ່ນມາຢູ່ພີ້ເນາະ ເພິ່ນເນາະ. ມີແຕ່ວ່າເຮືອນນ້ອງຢູ່ພຸ້ນ ເຮືອນນ້ອງນະ ຢາກໃຫ້ພີ່ນ້ອງອັນວ່າເຫັນນຳກັນເນາະ. ເອົາ ອາຈານເອີຍ ສະບາຍດີເດີ. ໂດຍ ໃຈດີເອີຍ ໄປເຮືອນພຸ້ນແດ່ລູກ ເພາະວ່າທາງທີມງານກໍພະຍາຍາມໃຫ້ຜູ້ໃຫຍ່ໃຈດີ ຫຼືວ່າພີ່ນ້ອງ FC ເນາະ ເຫັນເຮືອນເຫັນຊານນ້ອງຫັ້ນແຫຼະ. ປົກກະຕິກໍເຫັນຕະຫຼອດແຫຼະພີ່ນ້ອງເອີຍ ແຕ່ວ່າບໍ່ໄດ້ຄິດວ່າແມ່ນເຮືອນແມ່ນຊານນ້ອງເພິ່ນເນາະ ກໍເລີຍອັນວ່າບໍ່ໄດ້ແວະໄດ້ຖາມ. ພໍດີວ່າບ່າວຕຽງເພິ່ນພໍ້ນ້ອງໄປ ສ້ອນຫອຍບໍ່ມື້ນັ້ນ ກໍເລີຍເຫັນ ແລ້ວກໍເລີຍອັນວ່າຖ່າຍຄລິບອີ່ຫຼ້າເພິ່ນ ກໍເລີຍຕາມມາເບິ່ງເຮືອນເບິ່ງຊານ ກໍຄືພີ່ນ້ອງເຫັນແຫຼະເນາະ. ເພາະວ່າແມ່ນ້ອງແຍກທາງກັນກັບພໍ່ນ້ອງນະ ຕັ້ງແຕ່ນ້ອງກຳລັງນັ່ງວ່າຊັ້ນວ່າ ແລ້ວກໍແມ່ນ້ອງໄປພໍ້ຜູ້ບ່າວໃໝ່ ແລ້ວກໍຄົບກັນກັບຜົວໃໝ່ ໄດ້ລູກອີກຜູ້ໜຶ່ງ ແລ້ວກໍເລີກກັນວ່າຊັ້ນວ່າ ແລ້ວຈຶ່ງກັບມາຄົບກັບພໍ່ນ້ອງແຕງກິງຄືເກົ່າ ແຕ່ວ່ານ້ອງກໍບໍ່ໄດ້ສະໜິດກັບພໍ່ດອກວ່າຊັ້ນວ່າເນາະ ພີ່ນ້ອງເນາະ. ເອົາ ແນວໃດກໍຕາມແຕ່ພີ່ນ້ອງເອີຍ ຝາກພີ່ຝາກນ້ອງ ຝາກຜູ້ໃຫຍ່ໃຈດີ ຝາກ FC ອີກເທື່ອໜຶ່ງເນາະ ພີ່ນ້ອງເນາະ ໃຫ້ພິຈາລະນາເຄສນີ້ຊ່ອຍກັນພີ່ນ້ອງເນາະ. ນ້ອງກໍເປັນຄົນທີ່ດຸໝັ່ນຂະຫຍັນ ຢາກຮ່ຳຢາກຮຽນ ແຕ່ວ່າກໍບໍ່ມີເງິນມີອັນນີ້ແຫຼະ. ໂດຍ ເອົາ ຜູ້ໃດຢາກສະໜັບສະໜູນການຮ່ຳການຮຽນ ຊື້ລົດຖີບລົດຈັກກະຍານໃຫ້ນ້ອງກໍຍິນດີພີ່ນ້ອງເນາະ ທຸກຊ່ອງທາງທີມງານເຮົາ. ໂດຍ ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີພີ່ນ້ອງ FC ເດີ.